ຢາສູບຢາຫຍັງເນາະ. ໂດຍ. ໂອ້ ຊື້ບໍ່ຢາມາ? ສູບເປັນບາງຊ່ວງນະຂ້ອຍ. ຮະ? ສູບເປັນຊ່ວງ ຄືເຮັດວຽກໄດ້ສູບ ແລ້ວເຮົາໄຖນາໄຖຫຍັງແລ້ວ ເຮັດວຽກໄດ້ສູບ. ເຮົາບໍ່ສູບນີ້ບໍ່ໄດ້ບໍ່? ຄັນສູບມາຊົ່ວແລ້ວບໍ່ສູບ. ເວົ້າໄປໂລດເນາະ. ນີ້ບໍ່ໄດ້ຄວາມຫອມໄດ໋. ເຈົ້າເວົ້າຄວາມຈິງໂລດ. ຄວາມຈິງໂລດຂ້ອຍນະ. ຂ້ອຍເຮັດວຽກໄດ້ສູບ. ແບບໄຖນາດຳນາຫຍັງສູບ. ສູບບໍ່ສູບຫຼາຍດອກ ມັນແມັດສອງແມັດນະພໍແລ້ວ. ສະບາຍດີເດີພີ່ນ້ອງ ສຳບາຍດີພີ່ນ້ອງ. ມື້ນີ້ບ່າວອາລິກໍບຸກເຖິງບ້ານພີ່ນ້ອງຂອງສາມໜຸ່ມພີ່ນ້ອງເນາະ. ພີ່ນ້ອງກໍຄືເປັນລູກພີ່ລູກນ້ອງຂອງສາມໜຸ່ມຫັ້ນແຫຼະພີ່ນ້ອງ. ຊື່ສຽງລຽງນາມເພິ່ນກໍຍັງບໍ່ຮູ້ດອກ ບ່າວອາລິກໍໄດ້ ແຕ່ວ່າບ່າວບອດເຄີຍຖ່າຍຢູ່ເນາະ ຊື່ສຽງລຽງນາມຂອງເພິ່ນຫັ້ນນະ. ແລ້ວກໍມາຖາມຄວາມຈິງເລີຍ ຊີວິດຂອງເພິ່ນນະເປັນຈັ່ງໃດ ໜຸ່ມຜູ້ນີ້ຫັ້ນນະພີ່ນ້ອງ. ຄືວ່າຢູ່ນຳຄອບຄົວບໍ່ສົມບູນປານໃດເພິ່ນກະເນາະ ເຮົາກໍຕ້ອງໄປຖາມເພິ່ນພີ່ນ້ອງເນາະ. ໜຸ່ມເລິງເນາະ ເຮືອນເພິ່ນ ຮ້າງອີ່ຫຼີເຮືອນເພິ່ນ. ໂອ້ ທີ່ໂທ້. ອ້າວ ບາດນີ້ມາຮອດຈອດເຖິງ ໜຸ່ມເລິງບໍ ໜຸ່ມເລິງ ໜຸ່ມລັນເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ ເປັນຈັ່ງໃດໜຸ່ມເລິງ ໜຸ່ມລັນນີ້ ເປັນອ້າຍ ຫຼືເປັນນ້ອງຂອງທີມງານສາມໜຸ່ມນີ້? ເປັນລູກເອື້ອຍລູກນ້ອງ. ເຈົ້າເປັນລູກເອື້ອຍບໍ? ລູກເອື້ອຍ. ສະແດງວ່າເຈົ້າເປັນອ້າຍເນາະ. ໂດຍ. ພີ່ຊາຍຂອງສາມໜຸ່ມ ບ່າວບອດເອີຍ. ໂດຍ ຄົນນີ້ນະ ຖືວ່າບໍ່ທຳມະດາ ເປັນພີ່ຊາຍຂອງສາມໜຸ່ມ. ເຊີນ ບ່າວອາລິມີຫຍັງຖາມເພິ່ນ. ເປັນຈັ່ງໃດເຈົ້າ ຢູ່ເຮືອນຫຼັງໃດດຽວນີ້? ຫຼັງນັ້ນແຫຼະ. ຢູ່ນຳແມ່ຕຸທາບໍ່? ຢູ່ນຳແມ່ນັ້ນຕຸທາ. ໂອ້ ແຕ່ວ່າເຮືອນເຈົ້າແທ້ໆບໍ່ ຫຼັງຫ່າງໆ? ໂດຍ. ເປັນແນວໃດ ຄືເປັນອັນນັ້ນ ຄືອັນຫ່າງແທ້ນະ? ມັນບໍ່ຖືກກັນນະ. ເຈົ້າບໍ່ຖືກກັນກັບໃຜ? ກັບລູກນັ້ນນະ ລູກພໍ່ນ້ານະ. ເຈົ້າບໍ່ຖືກກັນກັບລູກພໍ່ນ້າ. ໂດຍ. ໂອ້ ເຈົ້ານະເປັນ ເວົ້າງ່າຍໆ ແມ່ເຈົ້ານະມີພໍ່ໃໝ່. ໂດຍ. ແລ້ວລະເຈົ້ານະບໍ່ຖືກກັນກັບລູກພໍ່ໃໝ່ຫັ້ນ. ໂດຍ. ເປັນໄດ້ຮ້າຍກັນບໍ່? ຮ້າຍກັນ. ບໍ່ວ່າດອກ ຮ້າຍກັນ. ດີ. ຮ້າຍກັນຊຸມື້ບໍ່ ຄັນເຫັນ? ມັນແບບວ່າມັນເຮັດງານເຮັດການແລ້ວມັນຊິໃຊ້ອາລົມກັນນະ. ເພິ່ນເຮັດວຽກນຳກັນ ມັນໃຊ້ອາລົມໂລດ. ໂດຍ. ເຄີຍລົງໄມ້ລົງມືບໍ່? ເຄີຍ ສອງຄົນລຸມໜຶ່ງ. ລຸມເຈົ້າຜູ້ດຽວບໍ່? ໂດຍ. ອ້າວ ລຸມເຮັດຫຍັງນະ? ລຸມເຄີຍຕີເນາະ. ເຈົ້າເຮັດຫຍັງຜິດນະ? ຂ້ອຍເວົ້າວ່າຂ້ອຍນັ້ນນະ ຂ້ອຍບໍ່ໄດ້ເຮັດນາເຮັດນຳເຂົານະ ຂ້ອຍໄປເຮັດໄປຊ່ອຍຜູ້ອື່ນພຸ້ນ. ແລ້ວຂ້ອຍມາເຮືອນ ມື້ນັ້ນເຂົາເວົ້າວ່າຂ້ອຍຂີ້ຄ້ານ. ຂ້ອຍເລີຍຮ້າຍ. ສາເຫດໃດ ຖ້າເຈົ້າຈັ່ງບໍ່ເຮັດນຳເຂົາ? ສາເຫດຄືວ່າມັນແບບມັນບໍ່ສຸກໃຈນະ. ອໍ ເຮັດແລ້ວມີແຕ່ທະເລາະກັນ ແລ້ວເລີຍ ເຈົ້າລະເລີຍໄປຢູ່ນຳຜູ້ອື່ນ. ໂດຍ. ຄັນແບບວ່າໃຫ້ແບບຖືກຕ້ອງກັນນະ ຢູ່ກັນສາມັກຄີກັນນະ ຮັກກັນນັ້ນດີຂ້ອຍ. ອັນນີ້ວ່າເຮັດແລ້ວວ່າຜິດກັນນະ ມັນບໍ່ສຸກໃຈນະ. ໂດຍ. ຄືວ່າແບບຂ້ອຍ ຄືຄົນຂ້ອຍວ່າຄົນຢູ່ງຽບໆນະ ເຮັດກໍເຮັດນະ. ເຈົ້ານະມັກແບບເຮັດຕ່າງຄົນຕ່າງສາມັກຄີນະ ເຈົ້າເຮັດເນາະ. ໂດຍ. ແຕ່ວ່າມັກຄົນມາທະເລາະກັນ ມັນນັ້ນຈັ່ງຊີ້ນະ. ແຕ່ວ່າອັນສາເຫດທີ່ເຈົ້າໄປນີ້ແມ່ນມີແຕ່ທະເລາະກັນບໍ່? ທະເລາະກັນ ແຕ່ໃຜຊິຢູ່ໄດ້ເນາະ. ຢູ່ແລ້ວຜິດກັນ ຢູ່ແລ້ວຜິດກັນນະ. ພໍ່ເດ້ ເພິ່ນມີຄວາມຄິດເຫັນແນວໃດ? ເພິ່ນພ້ອມລູກເພິ່ນບໍ່? ຮະ? ຜູ້ພໍ່ເດ້ ເພິ່ນພ້ອມລູກເພິ່ນບໍ່ ຫຼືວ່າ? ພ້ອມລູກເພິ່ນເນາະ. ແມ່ເຮົາເດ້ບາດນີ້? ແມ່ລາວ ແມ່ຂ້ອຍຄືບໍ່ໄດ້ເນາະ ເຂົາຢູ່ແລ້ວ. ເວົ້າຫຍັງກໍບໍ່ໄດ້. ບໍ່ໄດ້. ມື້ນີ້ຄັນເຂົາບອກບໍ່ຟັງ ກໍເອົາທະຫານມາ. ເອົ້າ ຄືວ່າຊັ້ນ? ເຄີຍເອົາທະຫານມາບໍ່? ເຄີຍເອົາມາ ທະຫານມາໄດ໋ ແລ້ວເຂົາບອກບໍ່ຟັງນະ. ເລີກທະກັນນະ? ເລີກທະກັນນະ. ເຄີຍເອົາທະຫານມາ? ໂດຍ. ແລ້ວເພິ່ນເຮັດວ່າໃດທະຫານ? ອ້າວ ເພິ່ນກໍມາບອກມາຫຍັງເນາະ ເອົາປ່ຽນແປງລະ ມາເຕືອນ ມາເຕືອນ ເຫັນຮອບໜ້າແລ້ວກໍຈັບ. ເວົ້າງ່າຍເຄີຍເອົາເຈົ້າໜ້າທີ່ມາຮອດເຮືອນ. ໂດຍ. ໜ້າ ສົງສານເນາະ. ແປວ່າເຈົ້ານີ້ມີຜູ້ດຽວບໍ່ ລູກ ອັນລູກພໍ່ເກົ່າ? ໂດຍ ຜູ້ດຽວຂ້ອຍແລ້ວ. ແບບບ່າວຈະລັນເລີຍເນາະ. ໂດຍ. ບໍ່ຕ່າງກັນເລີຍ. ບໍ່ຕ່າງກັນນະ. ປົກກະຕິເຈົ້າຢູ່ປະຈຳກິນເຂົ້າຢູ່ເຮືອນຫຼັງໃດລະ? ແມ່ຕູ້ທາ. ເຈົ້າກໍຢູ່ເຮືອນແມ່ຕູ້ທາຄືກັນ? ໂດຍ. ຄືບໍ່ກິນຢູ່ເຮືອນພໍ່ເຈົ້າຂອງຊະ? ກິນນະ ກໍກິນແຕ່ເຂົາ ເຮືອນແມ່ນີ້. ໄປເອົາຢູ່ນາພຸ້ນ. ໄປຢູ່ນາ. ໂດຍ. ເຈົ້າບໍ່ກ້າໄປບໍ່? ກ້າໄປ ແຕ່ມັນນະ ບໍ່ຢາກຫຍັງເຂົາເວົ້ານະ. ເຂົາເວົ້າບໍ່? ເຂົາເວົ້າ. ມັນບໍ່ຖືກກັນລະເດ້ເນາະ. ມັນບໍ່ຖືກກັນແຫຼະ. ມັນບໍ່ສະດວກໃຈບໍ່? ໂດຍ ມັນບໍ່ສະດວກໃຈແຫຼະ. ກໍຄືວ່າໃຈເຮົາຈະຢູ່ສະບາຍໆນະ. ໃຈເຈົ້າພັດຢາກຢູ່ແບບສະຫງົບສຸກເນາະ. ໂດຍ. ເຂົາພັດບໍ່ແບບນັ້ນ. ເຂົາແບບນັ້ນ ເຮັດກໍເວົ້າ ບໍ່ໄດ້ເຮັດກໍເວົ້າ. ເຮັດກໍເວົ້າ ເຮັດກໍຮ້າຍ ບໍ່ເຮັດກໍຮ້າຍ. ໂດຍ. ໂອ້ ມັນບໍ່ສະດວກໃຈນະ ແບບມັນຢູ່ອຶດອັດໆນະ ແບບບໍ່ໄດ້ນະ. ເວົ້າງ່າຍ ບໍ່ມີລູກ ລູກບໍ່ມີຜູ້ແພງເນາະ. ໂດຍ ແບບຄືລູກກຳພ້ານະ. ແບບເຈົ້າເຄີຍມີເມຍບໍ່? ເຄີຍ. ຢູ່ໃສລະເມຍເຈົ້າແຕ່ເກົ່າ? ຢູ່ຄົນປາກເຊ ເອົາກໍຢູ່ໄທພຸ້ນ. ເຈົ້າເຄີຍໄປໄທເນາະແຕ່ກີ້? ເຄີຍໄປ ຢູ່ 3-4 ປີພຸ້ນ ໄປຢູ່ໄທ. ແລ້ວປະກັນບໍ່ກັບເມຍ? ໄປປະກັນຢູ່ໄທພຸ້ນ ຊ່ວງທະຫານວຶນເດ້. ທະຫານວຶນ ແລ້ວຍ້າຍງານໄປ ໄປມັນເລີຍ. ຊ່ວງ ເຈົ້າຍັງບໍ່ໄດ້ເຄີຍຕິດຕໍ່ເລີຍບໍ່ມາບ້ານນີ້? ຕິດຕໍ່ເບິ່ງ ມີໂທລະສັບກໍມີ. ແຕ່ກີ້ໄປເຮັດງານບໍ່? ໄປກັບໃຜແຕ່ກີ້? ໄປຜູ້ດຽວ. ແຕ່ກີ້ເຈົ້າກໍເຄີຍໄປເຮັດງານເນາະ ແຕ່ເຫິງແລ້ວບໍ່? ແຕ່ເຫິງນະ ແຕ່ 2-3 ປີແລ້ວ. 2-3 ປີຂຶ້ນຫຼັງ? ຂຶ້ນຫຼັງ. ຖືວ່າຊີວິດທີ່ອາພັບອີ່ຫຼີພີ່ນ້ອງເອີຍ. ຊີວິດອາພັບອີ່ຫຼີ ທາງດ້ານບ່າວເລິງເນາະ ຊື່ເຈົ້າເນາະ? ບ່າວເລິງ. ເລິງ ຊື່ເລິງພີ່ນ້ອງເນາະ. ຊື່ເລິງ. ຊື່ເລິງນີ້ຊື່ແຕ່ພໍ່ແມ່ຕັ້ງໃຫ້ແລ້ວບໍ່? ໂດຍ. ແລ້ວສາມໜຸ່ມນີ້ມາກິນເຂົ້າກິນນ້ຳຢູ່ເຮືອນເອື້ອຍຕີນີ້ ເຈົ້າເຄີຍເຫັນເຂົາກິນພ້ອມກັນຢູ່ບໍ່ກັບເຈົ້າ? ກິນຄົນລະເທື່ອບໍ່? ຄັນ ກິນໃຜກິນມັນເລີຍ. ໃຜໜຶ້ງເຂົ້າໄວ້ນະ? ແມ່ນັ້ນ. ເອື້ອຍຕີບໍ່? ເອື້ອຍຕີໜຶ້ງໄວ້. ເຈົ້ານະເປັນຫຼານແມ່ຕູ້ທາເນາະ? ໂດຍ. ໂດຍ ໂດຍ. ແມ່ຕູ້ທານະເປັນເອື້ອຍແມ່ຂ້ອຍ. ແມ່ເຈົ້ານອນຢູ່ເຮືອນຫຼັງນີ້? ໂດຍ. ດຽວເອົາຜົວໃໝ່ນະ. ອໍ ຜົວໃໝ່ລະໄດ້ອັນໜຸ່ມອັນນັ້ນເນາະ ໜຸ່ມຜົມຍາວ. ໜຸ່ມຫຳ. ແລ້ວກໍຈ້ອຍ ລູກເພິ່ນນະ. ໜຸ່ມຈ້ອຍ. ໜຸ່ມຈ້ອຍ ແລ້ວກໍໜຸ່ມຊາຍ ເອົາເມຍຢູ່ປາກເຊ. ມີຈັກໜຸ່ມລະ? ສອງໜຸ່ມ ຜົວໃໝ່ນະ. ຜົວໃໝ່ນະສອງໜຸ່ມ ມີໜຸ່ມຫຳກັບໜຸ່ມຈ້ອຍບໍ່? ໂດຍ. ນັ້ນຜູ້ຍິງເອົາຜົວແລ້ວ ຜູ້ຊາຍເອົາເມຍຢູ່ປາກເຊ. ໜ້າຄິດພີ່ນ້ອງເອີຍເນາະ ເລີຍເອົາພໍ່ກັບແມ່ໄປໃສຊະດຽວນີ້? ໄປດຳນາ ດຳນາຮັບຈ້າງ. ແລ້ວເຈົ້າເຄີຍບໍ່ໄປດຳນາຮັບຈ້າງ? ເຄີຍໄປ ແຕ່ມັນເຈັບແຂນ ເຂົາບໍ່ໄປ ເຈັບນີ້ ເຈັບຕົກໄມ້. ເອີ ເຈັບແຂ້ງ. ໂດຍ ເຈັບກະລັອກ. ຂໍ້ບໍ່? ຂໍ້ມັນ ມັນບວມນະ. ໄປຂຶ້ນຫຍັງຈັ່ງເຈັບ? ວ່າຈະເອົາຂຶ້ນລູກນົກ ຕົກ. ຂຶ້ນລູກນົກກໍເລີຍຕົກ ຕົກລົງເລີຍ. ໂດຍ ຕົກລົງເລີຍ. ຕົກອັນນັ້ນພີ່ນ້ອງເອີຍເນາະ ຕົກກົກໄມ້ ບໍ່ແມ່ນວ່າລາວບໍ່ຢາກໄປ. ໂດຍ. ຢາກໄປຢູ່ເນາະ ແຕ່ວ່າຕົກກົກໄມ້ເນາະ. ຢາກໄປຢູ່ ແຕ່ມັນເຈັບ. ຢູ່ແຕ່ເຈັບພີ່ນ້ອງເອີຍ. ແລ້ວເຈົ້າອາບນ້ຳອາບໃນເດ້ ອາບຢູ່ໃສຊະ? ນ້ຳໄດນະ. ເອີ ເພິ່ນບໍ່ໄດ້ຮ້າຍເນາະ. ເພິ່ນບໍ່ໄດ້ຮ້າຍ. ມີແຕ່ວ່າເຈົ້ານະບໍ່ໄດ້ຄ່ອຍ ເຈົ້າບໍ່ຖືກກັນນະ ບໍ່ຖືກກັນກັບລູກພໍ່ໃໝ່ນີ້. ໂດຍ. ແຕ່ວ່າກັບອັນແມ່ກັບຫຍັງນະກໍທຳມະດາບໍ່? ທຳມະດາ ເພິ່ນກໍແພງຢູ່. ເພິ່ນກໍແພງຢູ່. ໂດຍ. ໂດຍ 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 ທຳມະດາແລ້ວເນາະ ເພິ່ນກໍແພງລູກໃໝ່ເພິ່ນແລ້ວກວ່າເນາະ. ໂດຍ. ເຈົ້າກໍຕ້ອງທຳໃຈແລ້ວຕອນນີ້. ທຳໃຈຢູ່ເລື້ອຍ ໆ. ແມ່ນ ຄືຊິຢູ່ໄປເລື້ອຍໆແລ້ວເນາະ. ແລ້ວອັນສາມໜຸ່ມນີ້ເຄີຍມາແບບທະເລາະກັນແຖວເຮືອນເຈົ້າບໍ່? ເຂົາຢ້ານເຈົ້າເນາະ. ເຂົາຢ້ານ. ເຈົ້າເຄີຍປະທະເຂົາບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍປະທະກັນ. ໂດຍ. ເອີ ໜ້າຄິດໄດ໋ ສາມໜຸ່ມແຕ່ເກົ່າກໍມາກິນເຂົ້າແຕ່ເຮືອນເອື້ອຍຕີ. ດຽວນີ້ເພິ່ນມີແລ້ວ ຄືວ່າໄດ້ຍິນວ່າເຂົາລັກໄປຂາຍແລ້ວ ເຂົາກໍ ຂາຍໝົດນະ ຊົງເສື້ອທີ່ເຂົາຊື້ໃຫ້ນະ ຂາຍໝົດ. ຂາຍເບິດ. ຂາຍໝົດ ແລ້ວກໍນຸ່ງເສື້ອເກົ່າແຫຼະ. ໂອ້ ເຂົາຂາຍເບິດບໍ່ ເຂົາຈັ່ງກັບມານຸ່ງເສື້ອເກົ່າອະ? ໂດຍ ບໍ່ມີຫຍັງນະ ເຂົາຂາຍໝົດ. ຂາຍ 5,000 10,000 ກໍຂາຍເນາະ. ຂາຍ 20,000 ເຂົາຂາຍ 10,000 ເຂົາຂາຍ. ເຮັດແຕ່ມືຊ່ວຍນະ ຄົນຢາກໄດ້. ບໍ່ເປັນຕາຊ່ວຍເນາະ. ໂດຍ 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 ປີນີ້ເດ້ ເຈົ້າເຮັດນານຳກັນບໍ່ ກັບອັນເພິ່ນ? ຍັງບໍ່ຈັກ. ຍັງບໍ່ໄດ້ອັນນັ້ນບໍ່? ຍັງໄປຊ່ອຍນາເຂົາຂ້ອຍນະ. ເຈົ້ານະຢາກໄປຊ່ອຍນາໝູ່ ເອົາເຂົ້ານຳເຂົາມາກິນ. ໂດຍ. ເອີ ເຮັດກໍມັນຖືກກັນ ຢາກເຮັດປານໃດຂ້ອຍຖືກໃຈ. ບໍ່ຖືກກັນນະ ຄັນເຮັດປານເນາະ. ໂດຍ ເຮັດກໍເວົ້າ ບໍ່ໄດ້ເຮັດກໍເວົ້າ. ເອີ ເຄີຍຕີກັນແບບ ເຈົ້ານະໄປເຮັດນານຳຜູ້ອື່ນ ແລ້ວເຈົ້າມາເຮືອນ ມາເຮືອນແລ້ວເຂົາເວົ້າຫັ້ນເວົ້ານີ້. ໂດຍ ເຈົ້າລະບໍ່ໃຫ້ເວົ້າ. ໂດຍ. ພໍເຈົ້າບໍ່ໃຫ້ເວົ້າແລ້ວກໍຕີເຈົ້າ. ໂດຍ. ສອງຄົນບໍ່ຫຸ້ມຕີເຈົ້າ? ສອງ. ໜຸ່ມຫຍັງກັບໜຸ່ມຫຍັງລະ? ໜຸ່ມສີ. ສີໃດລະ? ສີອ້າຍຂ້ອຍແລ້ວ. ເອີ ນອນຢູ່ນາພຸ້ນ. ລູກຜົວໃໝ່ນີ້ບໍ່? ຜົວເກົ່າ ຄົນລະພໍ່ນັ້ນກະ. ເອີ ຄືວ່າແມ່ຂ້ອຍນະເອົາສາມຜົວ. ຜົວທີສາມເນາະ. ຜົວທີສາມ. ໜຸ່ມສີນະເປັນອ້າຍເຈົ້າ? ໂດຍ ເປັນອ້າຍ. ເຄີຍເຂົ້າກ້ອງຢູ່ບໍ່ໜຸ່ມສີນະ? ເຄີຍເທື່ອໜຶ່ງບໍ່? ຮະ? ໜຸ່ມສີເຄີຍເຂົ້າກ້ອງບໍ່? ບໍ່ເຄີຍເຂົ້ານະ. ເພິ່ນບໍ່ໃຫ້ຖ່າຍບໍ່? ເພິ່ນບໍ່ໃຫ້ຖ່າຍ. ໄປກັບບ່າວບອດນັ້ນກໍລາວຮ້າຍ. ໜຸ່ມສີ? ໂດຍ. ຮ້າຍນະ? ໂດຍ. ຫຸ້ມຕີເຈົ້າ? ຫຸ້ມຕີຂ້ອຍ. ແລ້ວໃຜຫ້າມບາດນີ້? ປະໃຜປະມັນ. ປະ ປະ ຕີກັນຜູ້ລະບາດສອງບາດລະຢ່າ? ຢ່າ. ເອີ ແບບວ່າທະເລາະກັນຊື່ໆເນາະ ບໍ່ໄດ້ຕັ້ງໃຈຊິຕີກະດອກກະເດຍເນາະ. ໂດຍ ກໍທະເລາະກັນ. ຕີຢູ່ໃສ ຢູ່ນາບໍ່? ຕີເຮືອນນີ້ແຫຼະນີ້ ເດີ່ນນີ້. ຄົນບໍ່ເຫັນບໍ່ຊະ? ເຫັນໝົດ. ເຂົາກໍເອີ້ນໃສ່ແລ້ວເນາະ. ເອີ້ນໃສ່ແລ້ວເຂົາບໍ່ກ້າເຂົ້າເນາະ. ເຂົາຢ່າ ຢ່າບໍ່ ເຂົາວ່າ. ເຂົາຢ່າ ຢ່າ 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 ອາຍໝູ່ອາຍບ້ານລະວ່າ. ອາຍບ້ານອາຍເມືອງ. ໂດຍ ແລ້ວເຂົາກໍຢ່າ ເຂົາກໍໄປໃຜໄປມັນ. ຊຸມື້ນີ້ກໍຍັງ ຄັນເຫັນກັນແລ້ວແມ່ນທະເລາະກັນແລ້ວເນາະ. ໂດຍ. ຄືຄັນອັນໜຸ່ມຫຳຢູ່ແລ້ວແມ່ນເຈົ້າບໍ່ຢາກເຂົ້າມາແລ້ວບໍ່ໃນເຮືອນນີ້? ໂດຍ. ແບບມາແຂກມາແລ້ວເຂົາບໍ່ຈັກນະ. ຫື? ເວລາແຂກມານະ ເຂົາບໍ່ຢາກຖີບ. ເຂົາຢາກເວົ້າທົ່ວທີບໂລດ. ໂດຍ ຄືວ່າເອົາກຽດນະ. ເວົ້າບໍ່ໃຫ້ກຽດຕົວເອງເນາະ. ໂດຍ. ບໍ່ຈັກອາຍເພິ່ນວ່າຊັ້ນຊະ. ໂດຍ. ຄືບ່າວສີນັ້ນເດ້ ກໍໄປບ່າວບອດນັ້ນນະ ແລ້ວບອກວ່າມາຖ່າຍນີ້ແຫຼະ ເວົ້ານະ ແລ້ວບອກ ບ່າວບອດເລີຍປະເລີຍ. ໜຸ່ມສີນະບໍ່? ໂດຍ. ລະຮ້າຍຊ້ຳ? ຮ້າຍ. ໃຫ້ຂ້ອຍບໍ່? ບໍ່ ໃຫ້ຂ້ອຍນີ້. ບໍ່ ຄັນວ່າບໍ່ໃຫ້ຖ່າຍກໍບໍ່ຢາກຖ່າຍນະ ອາຍກ້ອງນະ ກໍເວົ້າດີໆເນາະ. ໂດຍ. ໜຸ່ມສີເນາະຜູ້ນັ້ນນະ. ໜຸ່ມສີ. ນອນຢູ່ນາປະຈຳບໍ່? ປະຈຳເພິ່ນນະ. ໜຸ່ມສີນອນຢູ່ນາປະຈຳ. ໜຸ່ມເລິງ ໜຸ່ມຫຳ ສາມໜຸ່ມບໍ່ຢູ່ນີ້? ສາມໜຸ່ມ. ຢູ່ຫັ້ນກໍສາມ. ມີສາມໜຸ່ມ ນີ້ສາມໜຸ່ມ. ສາມໜຸ່ມກໍສະແດງວ່າອັນນີ້ກໍລູກຄົນລະພໍ່. ຄົນລະພໍ່. ອັນນັ້ນກໍລູກຄົນລະພໍ່. ອັນນັ້ນຜູ້ນອນຢູ່ນາໄດ້ລູກຄົນລະພໍ່ບໍ່? ເຈົ້າລູກພໍ່ດຽວອັນນີ້. ຄົນລະພໍ່ນັ້ນກໍ. ສະແດງວ່າເປັນອ້າຍໝໍຫຳແທ້ ໆ. ໂດຍ. ບໍ່ແມ່ນອ້າຍເດ້ ອັນນັ້ນໃດ໋ ພໍ່ໜຶ່ງຕ່າງຫາກ. ອ້າຍນັ້ນ ພໍ່ຕ່າງຫາກ ແຕ່ແມ່ດຽວ. ແມ່ດຽວເບິດ. ອັນນັ້ນກໍ ສາມໜຸ່ມສາມພໍ່. ສາມໜຸ່ມສາມພໍ່. ເອົາເລື່ອງແລ້ວບາດນີ້. ກໍແບບໜຸ່ມລັດນັ້ນແຫຼະ ຄົນລະພໍ່ນັ້ນກໍ ແຕ່ແມ່ດຽວ. ນັ້ນແຫຼະ. ຂ້ອຍລະເປັນຢ້ານໜຸ່ມລັນຖືກອັນໜຸ່ມສອງໜຸ່ມມາແທງດຽວນີ້ເນາະ. ເວົ້າຜູ້ດຽວເນາະ. ເວົ້າຜູ້ດຽວ. ມາພໍນະ ຜູ້ດຽວນະ. ສາມໜຸ່ມສາມພໍ່. ແມ່ນ. ແມ່ດຽວ. ແມ່ນ. ທາງພີ້ກໍສາມໜຸ່ມຄືກັນເດ້ ທາງນັ້ນກໍສາມໜຸ່ມເດ້ ຖ້າປະທະກັນນີ້ຊິເກີດຫຍັງຂຶ້ນ? ບັດຫົວແລ້ວ. ແຕ່ຊຸມື້ນີ້ເອົາເງິນໄດ້ໃຊ້ໃຊ້ນະເຈົ້ານະ? ບໍ່ມີ. ຄັນສົມມຸດມີເງິນນີ້ເຈົ້າເອົາໄປຊື້ຫຍັງນີ້? ໄວ້ຊື້ ຊື້ສ່ວນຕົວເຮົາເນາະ. ຢາສູບຢາຫຍັງເນາະ. ໂດຍ. ໂອ້ ຊື້ບໍ່ຢາມ້າ? ສູບເປັນບາງຊ່ວງນະຂ້ອຍ. ຮະ? ສູບເປັນຊ່ວງ ເຮັດວຽກໄດ້ສູບ ແລ້ວເຮົາໄຖນາໄຖຫຍັງແລ້ວ ເຮັດວຽກໄດ້ສູບ. ແລ້ວ ເຮົາບໍ່ສູບນີ້ບໍ່ໄດ້ຫວາ? ຖ້າສູບມາຊົ່ວແລ້ວບໍ່ສູບ. ເວົ້າໄປໂລດເນາະ. ນີ້ບໍ່ໄດ້ຄວາມຫອມໄດ໋. ເຈົ້າເວົ້າຄວາມຈິງໂລດ. ຄວາມຈິງໂລດຂ້ອຍນະ. ຂ້ອຍເຮັດວຽກໄດ້ສູບ. ແລ້ວໄຖນາດຳນາຫຍັງສູບ. ສູບບໍ່ສູບຫຼາຍດອກ ມັນແມັດສອງແມັດພໍແລ້ວ. ຈະພໍເຈົ້າຍັງບໍ່ຫຼອນເນາະ. ອີ່ຫຼີ. ໂອ້ ເຈີຄົນຈິງແລ້ວເດ້ເຮົາເນາະ. ເຈີຄົນຈິງ. ເວົ້າຄວາມຈິງຕະຫຼອດນະເຈົ້າເນາະ. ຄວາມຈິງ ຂ້ອຍບໍ່ໂກຫົກ. ແບບຄົນຈິງໃຈ. ຈິງໃຈນະຂ້ອຍ. ຈິງໃຈກວ່າສາມໜຸ່ມອີກ. ບໍ່ໄດ້ຄົນນີ້. ໂອ້ ບໍ່ໄດ້ໂກຫົກ. ບໍ່ຕົວະເນາະ. ບໍ່ໄດ້ຕົວະ. ຂ້ອຍມັກຄົນບໍ່ຕົວະເອົານີ້ໄດ໋. ແມ່ນແລ້ວ. ເພາະວ່າເຮົາກໍຄົນບໍ່ຕົວະເດ້. ໂດຍ. ບໍ່ຕົວະ ເຈີບໍ່ຕົວະ. ໂດຍ. ເອົາຫອມໆເນາະ ເຮົາທຳຄວາມຈິງແທ້ ເຮົາກ້າຮັບ. ກ້າທຳກ້າຮັບ. ໂດຍ. ອໍ ເລີກບໍ່ໄດ້ບໍ່ເອົາ? ເລີກໄດ້. ຂ້ອຍນະເລີກໄດ້. ຄັນສົມມຸດວ່າມີທຶນມີຮອນນີ້ ເຈົ້າຢາກເຮັດຫຍັງອາຊີບນະ? ຂ້ອຍນະ ຂ້ອຍຊື້ນັ້ນ ຂ້ອຍແບບມີເງິນຫຼາຍກວ່ານີ້ນະ ຊື້ລົດ ຊື້ຫຍັງ ຊື້ໄກ່ ຊື້ເປັດລ້ຽງ. ຢາກໄດ້ເປັດໄກ່ມາລ້ຽງ. ໂດຍ. ຄວາມຄິດດີເດ້ບໍ່? ລ້ຽງຢູ່ໄຮ່ຢູ່ນານະບໍ່? ໂດຍ. ໜຸ່ມຫຍັງນະຢູ່ນານະ? ໜຸ່ມສີ. ໜຸ່ມສີຊິບໍ່ຂ້າກິນເບິດບໍ່? ຂ້າ ຂ້າ ຂ້ອຍກໍຮ້າຍເນາະ ຂອງຂ້ອຍ. ຂ້ອຍເລີຍ ຂ້ອຍບໍ່ກ້າຫຍຸ້ງນະ. ແບບວ່າຂອງໃຜຂອງມັນ. ຂອງໃຜຂອງມັນນະ ໃຜລ້ຽງໄດ້ລ້ຽງເອົາ. ໂອ້ ແບບຖ້າມີທຶນນີ້ເຈົ້າຢາກໄດ້ເປັດໄກ່ລ້ຽງ. ໂດຍ. ຂໍຊ່ຳນັ້ນນະເນາະ. ຂໍຊ່ຳນັ້ນ. ບໍ່ໄດ້ແມ່ນຢາກໄດ້ຫຼາຍ ແຕ່ວ່າຄັນສົມມຸດວ່າໄດ້ເປັດໄດ້ໄກ່ນີ້ ຖ້າສົມມຸດມີຜູ້ໃຫຍ່ເບິ່ງເຫັນໄດ້ເປັດໄດ້ໄກ່ນີ້ ຊິປ່ຽນແປງຕົວເອງແບບບໍ່ສູບບໍ່ຢາບັດນີ້? ເລີກ. ເລີກເລີຍ. ເລີກເລີຍ. ເນາະ ບ່າວບອດ. ກໍໃຫ້ເຮົາມີທຶນນີ້ເດ້. ເລີກ. ການສູບຢາມັນໄປ ມັນທຳລະຮ່າງກາຍເຮົາ ທຳສະໝອງເຮົາໄປ ມັນບໍ່ຄິດຢາກໄດ້ຫຍັງນະ. ບໍ່ຄິດຢາກໄດ້ບໍ່ເວລາສູບຢານະ? ໂດຍ. ແຕ່ເຮົາເລີກຢາເລີກຫຍັງໄດ້ນີ້ ເຮົາຄິດຢາກໄດ້ນະ. ວ່າມີຕົວຕົນເຮົາເອງນະ. ແມ່ນໆໆ. ແບບເຮືອນເຮົານີ້ ເຮົາກໍມີຜ້າມີຫຍັງ ແບບມີເຂົ້າມີຫຍັງກິນນ້ຳນະ ເຮົາຢູ່ຜູ້ດຽວເຮົາກໍໄດ້ຂ້ອຍນະ. ຂ້ອຍບໍ່ຢາກຫຍຸ້ງຂອງໃຜນະ. ເຈົ້າຢາກໄດ້ຝາເຮືອນເນາະ. ໂດຍ. ບ່າວບອດ. ມັນຊິລົ້ມແລ້ວເຮືອນລາວເນາະ ໃຊ້ບໍ່ໄດ້ດອກ. ຍູ້ເອົາ. ຍູ້ເອົາກໍໄດ້ລະ ບ່າວບອດ. ພຸ້ນແລ້ວກໍຍູ້ເອົາ ຄັນ ຄ້ຳບໍ່? ແມ່ນ ຄ້ຳ. ຖ້າມີຜູ້ໃຫຍ່ຊັບພອດພີ່ນ້ອງເນາະ. ໂດຍ. ເອົາຝາເນາະ ອັນນີ້ເຮົາຖ່າຍນີ້ກໍບໍ່ຮູ້ໄດ້ວ່າຊິໄດ້ ແລ້ວແຕ່ບຸນໄດ໋ເນາະ. ໂດຍ ໂດຍ ໂດຍ. ເຈົ້າເຂົ້າໃຈບໍ່? ເຂົ້າໃຈ ຂ້ອຍເຂົ້າໃຈ. ແມ່ນ ເຮົາຕ້ອງເຂົ້າໃຈໄດ໋. ໂດຍ ອັນນີ້ ແຕ່ວ່າຊິຫວັງຊິໄດ້ນະ ເຮົາບໍ່ໄດ້ດອກ. ແມ່ນ ຢູ່ຕາມບຸນເຮົາ. ແມ່ນ ວາສະໜາເຮົາ. ເຮົາຖ່າຍນັ່ງຕ່າງນັ່ງຫຼິ້ນນຳກັນ ເວົ້ານົວຫົວມ່ວນ. ໂດຍ. ເວົ້າພື້ນສາມໜຸ່ມ. ໂດຍ. ເນາະ ສາມໜຸ່ມມັນກໍຈັກແບບໃດພີ່ນ້ອງເອີຍ. ບໍ່ໄດ້ອັນເປັນຕາອັນເຂົ້າໃກ້ ສາມໜຸ່ມນະໜັກແຮງແລ້ວດຽວນີ້. ເວົ້າຜູ້ດຽວເນາະ. ເວົ້າຜູ້ດຽວ. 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 ແມ່ນ. ໜຸ່ມປໍລະໜັກແຮງ. ນັ້ນຂ້ອຍໄປນອນນຳເລີຍ ຂ້ອຍບໍ່ໄປ ຂ້ອຍຢາກໄລ່. ໃຜໄປນອນນຳ? ເວລາຂ້ອຍໄປນອນນະ ຂ້ອຍນອນຫຼັບເລີຍ ເວລາເຂົາຍ່າງໄປຍ່າງມາເວົ້າຜູ້ດຽວເລີຍ ໃຜຈະນອນຫຼັບເນາະ ຄົນ. ໝູ່ເພິ່ນເວົ້າໃສ່ຫູເນາະ. ໂດຍ ເວລາເຮົາໄປເຮັດວຽກເມື່ອຍໆມານະ. ແລ້ວອັນໜຸ່ມແປ້ງເດ້ ເຈົ້າເຫັນບໍ່ໜຸ່ມແປ້ງມື້ນີ້? ໜຸ່ມແປ້ງນະ? ຍັງບໍ່ເຫັນນະມື້ນີ້ຂ້ອຍ. ວານນີ້ຂາຍໂທລະສັບວານນີ້. ຂາຍ? ຂາຍໂທລະສັບ. ເອີ ຂາຍໃຫ້ໃຜນະ? ຂາຍນ້ອງຂ້ອຍ. ເອີ ຂາຍໝໍຫຳກີ້ນີ້. ໂດຍ. ສະແດງວ່າໄດ້ເງິນນັ້ນ ຈັ່ງເວົ້າຜູ້ດຽວນະເນາະ. ໂດຍ. ບໍ່ເລີຍ ໜຸ່ມປໍໄດ້ນະ ຫຼືປັນກັນບໍ່? ຢ້ານປັນກັນ ຢ້ານປັນກັນ. ຢ້ານຜູ້ໜຶ່ງຖືກໝາກໄປເນາະ ໂດຍ ຜູ້ໜຶ່ງລະຖືກໝາກເວົ້າ. ໂດຍ. ໜຸ່ມປໍລະເວົ້າຜູ້ດຽວເນາະ. ເອີ ເວົ້າບໍ່ຢ່າໄດ້ ເວົ້າຢູ່ຫັ້ນ. ແປ້ງລະບໍ່ເຫັນໃນເຮືອນນະ ໄປ ໄປແລ້ວ ໝໍແປ້ງນະ ເຫັນແລ້ວ. ຍັງບໍ່ເຫັນ ຈັກໄປທາງໃດເນາະ. ໜຸ່ມລ້ານລະຢູ່ ອ້າຍນະ. ໜຸ່ມຕີ ເອີຍ ພີ່ຕີເດ້ ພີ່ຕີໄປໃສ? ໄປນາ ດຳນາ ຮັບຈ້າງບໍ່? ໂດຍ. ບໍ່ຢູ່ເນາະ ພີ່ຕີເນາະ. ບໍ່ໄປຄຸມື້. ໃຜຈະຢູ່ນຳອັນແມ່ຕຸທາ? ຂ້ອຍໄດ້ຢູ່. ເຈົ້າເນາະ ເປັນ ໂດຍ ພາລະກິດເຈົ້າເນາະ. ໂດຍ. ເອີ ວ່າລາວບໍ່ໄປໃສ ລາວຢູ່ນຳແມ່ເຖົ້າໄດ໋ນີ້. ນຳເຝົ້າແມ່ເຖົ້າເດ້ ເຝົ້າແມ່ຕຸທາ. ເອົ້າ ຖືວ່າຂອບມຸກຂອບໃຈທັງອ້າຍເລິງເນາະ ໂດຍ ມາໃຫ້ຂໍ້ມູນພີ່ນ້ອງເລື່ອງສາມໜຸ່ມ. ໂດຍ. ແລ້ວກໍແຕ່ວ່າລະຖາມລາວເລື່ອງແຕ່ລະເລື່ອງ ລາວເວົ້າຄວາມຈິງໂລດ. ຖ້າສົມມຸດລາວໄດ້ເປັດໄດ້ໄກ່ ລາວກໍຊິເລີກສິ່ງອະບາຍະມຸກ ລາວວ່າເນາະ. ໂດຍ. ຢາກໄດ້ເທົ່າເປັດແຕ່ໄກ່ຫັ້ນລະເນາະ ບ່າວບອດ. ຄົນແບບນີ້ຕ້ອງໜ້າສະໜັບສະໜູນ. ສະໜັບສະໜູນໄດ້ ໃຫ້ເພິ່ນເປັນຄົນດີເດ້. ຄັນບໍ່ເຊື່ອຖາມລູກຄົນອື່ນເຂົາໄດ້ໂລດ. ເວົ້າອີ່ຫຼີຊິເອົາເງິນໃຫ້ອັນອ້າຍເພິ່ນກໍຈະ 15,000. ໂອ້ ໄປຊື້ໝີ່ມາລວກເນາະ. ແມ່ນໆ. ອ່ະ ອ້າຍ ຊື້ໝີ່ມາລວກເດີ. ສະບາຍດີ. ໂດຍ ໂດຍ ໂດຍ. ຊື້ໝີ່ຕົ້ມກິນເດີ. ໂດຍ ໂດຍ. ຂອບໃຈຫຼາຍໆເນາະ. ເບົາຫຼີຊິໄດ້ຂໍຕົວກ່ອນບັດນີ້ພີ່ນ້ອງ. ໂດຍ. ຝາກກົດໄລກົດແຊເບົາຫຼີແດ່ເດີພີ່ນ້ອງເດີ.